ອົວ ຂຸ້ນອົວຕົວ ພີ່ນ້ອງ ບໍ່ໄດ້ຕ່າງຈາກໝົກໃບຕອງນະ ແຕ່ພຽງແບບໃຫ້ມັນນ້ຳແຫ້ງໆລົງ ເຫັນບໍ່? ແຄນໆແບບນີ້. ມາໃສ່ຜັກອີ່ຕູ່ບາດນີ້ລົງໄປ. ບໍ່ມີໃບຕອງກໍເຮັດຈັ່ງຊີ້ລະພີ່ນ້ອງ. ສະບາຍດີພີ່ນ້ອງ ຢູ່ກັບຊ່ອງກິນທ່ຽວໄປກັບຊາວລາວ. ໜໍ່ໄມ້ທີ່ເຮົາໄປເອົາມາເນາະ ເຜົາຮຽບຮ້ອຍແລ້ວກໍປອກເປັນແບບນີ້. ເຮົາກໍຊິມາຂ້ຽນແລ້ວເອົາໄປຕົ້ມເຮັດໝົກ. ອັນໃບຕອງບໍ່ມີເນາະ ສາວພຽວກໍຊິໝົກໃສ່ແບບວ່າເປັນໝົກໝໍ້ເອົາກໍໄດ້ເນາະ. ແລະ ລືມນ້ຳຢານາງ ໄປຕະຫຼາດລືມນ້ຳຢານາງ ກະບໍ່ໃສ່ກໍໄດ້ເນາະພີ່ນ້ອງ. ໃຜມີກໍໃສ່ ບໍ່ມີກໍບໍ່ໃສ່ກໍໄດ້. ລືມຄັກລືມແນ່ນ້ຳຢານາງ. ມາ ເຮົາມາຂ້ຽນກ່ອນເນາະ ເອົາໄປຕົ້ມ. ມັນຍັງບໍ່ທັນໄດ້ຈືດເດ້ ມີແຕ່ເຜົາຊື່ໆ ບໍ່ທັນໄດ້ຈືດ. ແກ່ ຕັດອອກ. ເອົາ ພີ່ນ້ອງ ຮຽບຮ້ອຍແລ້ວ ເຮົາກໍມາຕົ້ມມັນນີ້. ຕົ້ມກະ ອັນ ຈືດໄວຢູ່ດອກ ໜໍ່ໄມ້ເຜົາແບບນີ້ນະ ແປັບດຽວກໍຈືດ. ເຮົາຈະໄປຕຳເຂົ້າເບືອຫຍັງຖ້າ ແບບບໍ່ມີໃບຕອງ ບໍ່ມີຫຍັງກໍໝົກແບບງ່າຍໆກໍໄດ້ເນາະພີ່ນ້ອງ ບໍ່ຍາກ. ຕຳເຂົ້າສານເສກ ອັນ ຢ້ຳເດີ ບໍ່ມີຢານາງເດີ ຢ້ຳ ຢ້ຳ. ມັນຊິວ່າ ຄືບໍ່ໃສ່ຢານາງອີກ? ລືມ ພີ່ນ້ອງເອີຍ ລືມ ລືມຊື້ມາ. ບໍ່ມີກໍບໍ່ໃສ່ລະ ອັນ ບໍ່ຈຳເປັນຕ້ອງເຄື່ອງຄົບທຸກຢ່າງດອກເນາະ ພີ່ນ້ອງ ຈັ່ງເຮັດໄດ້ເນາະ. ເຮົາກໍປັບໃຊ້ໃນອັນທີ່ເຮົາມີນີ້ແຫຼະນີ້ ມີຫຍັງກໍໃຊ້ອັນນັ້ນກໍໄດ້ ບໍ່ຈຳເປັນຕ້ອງມີຢານາງຈັ່ງເຮັດໄດ້. ຖ້າວ່າບໍ່ມີຢານາງແລ້ວຊິບໍ່ເອີ້ນໝົກໜໍ່ໄມ້ກໍບໍ່ແມ່ນເນາະ ບາງຄົນເພິ່ນກໍບໍ່ໃສ່ກໍໄດ້ເນາະ. ກໍຄືສາວພຽວລືມ ບໍ່ໄດ້ວ່າຕັ້ງໃຈຈະບໍ່ໃສ່ດອກ ລືມກໍເອົາ ໄດ້ລົງມືເຮັດແລ້ວກໍກັບໄປຊື້ບໍ່ໄດ້ແລ້ວ ເຮັດຈັ່ງຊີ້ແລ້ວແຫຼະພີ່ນ້ອງເອີຍ ງ່າຍໆນະ. ໃສ່ພິກໄປ. ນີ້ພີ່ນ້ອງ ອັນນີ້ໃບໝາກພິກເນາະ ອັນບໍ່ມີຢານາງແມ່ນບໍ່ ເຮົາກໍໃສ່ໃບໝາກພິກກໍໄດ້ເນາະ ມັນກໍຂຽວຂຸ້ນໄດ້ຄືກັນ. ອັນລືມຫົວສີໄຄ ກໍປັບໃຊ້ເອົາ ບໍ່ມີຢານາງກໍໃຊ້ເປັນໃບພິກ ຫຼືວ່າໃບມັນ ອັນ ໃບມັນຫຍັງເກາະ ມັນອັນນັ້ນ ໂອ້ຍ ມັນແກ້ວ. ເຮົາຊິໃສ່ໝູສາມຊັ້ນນຳເນາະພີ່ນ້ອງ. ຈືດແລ້ວເນາະພີ່ນ້ອງ. ໄປເລີຍ. ໂອ້ ຫຼາຍໂພດ ຕັກອອກນະ. ເຮົາເຮັດກິນບໍ່ຫຼາຍເນາະພີ່ນ້ອງ ກະເຮັດແບບນີ້ກະງ່າຍດີ. ຖ້າເຮັດຫຼາຍໆນະ ຕ້ອງໝົກໃສ່ໃບຕອງ ມັນແບບວ່າເກັບໄວ້ໄດ້ດົນ. ອັນນີ້ເປັນອັນໃບໝາກພິກນະ ຕຳໃສ່ກັບເຂົ້າເບືອ ມັນກະຈະເປັນແບບນີ້ ແລ້ວເຮົາໃສ່ນ້ຳລົງໄປ. ເພາະເຮົາລືມຢານາງ ກໍເລີຍໃສ່ໃບໝາກພິກກໍໄດ້ເນາະ ໃຫ້ມັນຂຸ່ນຂຽວໆຈັກໜ້ອຍ. ປຸງເລີຍເນາະບັດນີ້. ປາແດກ ແປ້ງນົວ ລົດດີ ໃສ່ລູກໂດດ ກະໝູເນາະ ບັດນີ້ເນາະ ໃສ່ໝູລົງໄປ. ປິດຝາໄວ້ໃຫ້ສຸກ ແລ້ວນ້ຳມັນກໍຄ່ອຍງວດລົງເອງດອກ. ພັກໄວ້ໃສ່ ຫອມກັບຜັກອີ່ຕູ່. ຄົນອົ່ວຕົວພຸ້ນພີ່ນ້ອງ ບໍ່ໄດ້ຕ່າງຈາກໝົກໃບຕອງເດ້ ແຕ່ພຽງແບບໃຫ້ມັນນ້ຳແຫ້ງໆລົງ ເຫັນບໍ່? ແຄນໆແບບນີ້. ມາໃສ່ຜັກອີ່ຕູ່ບາດນີ້ລົງໄປ. ບໍ່ມີໃບຕອງກໍເຮັດຈັ່ງຊີ້ລະພີ່ນ້ອງ ງ່າຍໆ. ຖ້າໃບຕອງມັນກໍຈະດົນແດ່ເນາະ ກໍມາຫໍ່ມາຫຍັງ ໜຶ້ງຫຼາຍຂັ້ນຕອນ. ຖ້າເຮົາແບບຟ້າວ ຫຼືວ່າບໍ່ມີໃບຕອງກໍເຮັດແບບນີ້. ຖ້າໃຜແບບມັກໝົກໃບຕອງ ໝົກໃບຕອງກໍແຊບໄປແບບໜຶ່ງນະ ເພາະວ່າມັນກິ່ນຫອມໃບຕອງ ໝົກໃບຕອງເນາະພີ່ນ້ອງ. ແຕ່ເຮົາບໍ່ມີ ເຮົາກໍເຮັດແບບນີ້ກໍໄດ້ ມັນກໍງ່າຍ ມັກແບບຄົນໆແຄນໆແບບນີ້ລະ. ຫອມ ຫອມແທ້ໆ ຊີມເບິ່ງກ່ອນ. ພໍດີເປະພີ່ນ້ອງ ຍັງບໍ່ໄດ້ປຸງຫຍັງເລີຍນະ ບໍ່ໄດ້ປຸງຫຍັງເພີ່ມເລີຍນະ ປຸງເທື່ອດຽວຈົບເລີຍ ແຊບ. ນົວ ບາງຄົນກໍໃສ່ກະທິເນາະພີ່ນ້ອງເນາະ ອັນເຈົ້າ ເຈົ້າພຽວບໍ່ມັກໃສ່ກະທິ ກໍໃສ່ແຕ່ປາແດກນີ້ແຫຼະເຮົາ ບາງຄົນກໍໃສ່ກະທິນຳເນາະ ແລ້ວແຕ່ຄົນມັກ. ເອົ້າ ໄດ້ແລ້ວພີ່ນ້ອງ ແຊບແລ້ວ. ຮຽບຮ້ອຍ. ຄັກຂະໜາດ ໂດດນະ. ມາເດີພີ່ນ້ອງ ແຊບຫຼາຍ. ແນ່ນອນແທ້ຝີມື ປຸງເທື່ອດຽວແຊບເລີຍ. ໝົກແບບໃສ່ໃບຕອງມັນກໍຈະຫອມໄປອີກແບບໜຶ່ງນະພີ່ນ້ອງ ໝົກມັນຫຍັງກໍແຊບໄປແບບໜຶ່ງ ແຊບໄປຄົນລະແບບ. ບໍ່ມີໃບຕອງກໍເຮັດຈັ່ງຊີ້ລະ ໃຜຫາໃບຕອງບໍ່ໄດ້ກະໃສ່ອັນໝູສາມຊັ້ນຫຼາຍຄັກ. ບໍ່ໄດ້ກິນດົນລະ ໝົກໜໍ່ໄມ້ກະແຊບ. ມາເດີພີ່ນ້ອງ ແຊບຄັກເມນູນີ້ ມາເດີກິນນຳກັນ ຝັ່ງລາວ ຝັ່ງໄທ ຕ່າງປະເທດ. ສຳລັບມື້ນີ້ຂໍຕົວລາໄປກ່ອນ ພົບກັນໃໝ່ຄລິບໜ້າ ສະບາຍດີ.